ຂວັນເອີຍ ມາຢູ່ນຳລູກນຳຫຼານເດີ. ແອ ມາແມ່ ເຮັດຫຍັງຢູ່ຫັ້ນ? ໄປ ຮີບເຮັດຮີບກັບ. ເຮີ້ຍ ສູ ສຽງຫຍັງສູ? ສຽງໂທລະສັບກູ. ກິນຫຍັງສູ? ອະໄລ ສູໄດ້ກິນຫຍັງບໍ່ສູ? ກິນເຕີດ. ສາທຸ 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 ເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ ຊ່ວຍໃຫ້ພວກຂ້ານ້ອຍເສັງຕິດແດ່ ໄປຮຽນຕ່າງປະເທດເດີ ເພາະວ່າເສັງມັນຍາກ ຍາກ ເສັງແນວໃດກໍບໍ່ຕິດ. ຄັນພວກຂ້ານ້ອຍເສັງຕິດ ພວກຂ້ານ້ອຍຊິເອົາໄກ່ມາຖວາຍເຄິ່ງໂຕ ກັບໄຂ່ຕົ້ມສອງໜ່ວຍເດີ ຊ່ວຍພວກຂ້ານ້ອຍແດ່ເດີ ສາທຸ ສາທຸ ສາທຸ. ເຮີ້ຍ ໄດ້ຊື້ເຫົ່າຕົວນີ້. ໃສເບິ່ງດຸ. ໃຫ້ກູເບິ່ງກ່ອນ. ອ້າວ ເຫັນບໍ່ ຄຳຂໍເປັນຈິງ. ເອົາ ສູ ດຽວໆ ແປັບໜຶ່ງ. ເຮີ້ຍ ສູ ຜູ້ບ່າວສົ່ງຫາ ກູຊວນໄປຫຼິ້ນ ພາກູໄປນີ້ເດີ. ອຸ້ຍ ໂສດສັງສັນເລີຍຕົວນີ້. ໄປແກ້ບະກ່ອນ. ເອົາໄປລະ ຊື້ເຄື່ອງແກ້ບະໄປເລີຍ. ຫັ້ນແຫຼະ ພາກູໄປນີ້ເດີ. ໄປ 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 ໄປ. ອຸ້ຍ ໜ້າຮັກແທ້ ຫອມນະ. ຍົກ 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 ໂອ້ຍ ເລີ່ມເມົາເລີຍໂສ. ເຮີ້ຍ ສູເມືອ ກູເມົາແລ້ວ ໄປ ກັບ ກັບ. ໄປ ກັບ ກັບ ກັບ. ຮອດງານແລ້ວເມືອ. ໂອ້ຍ ໝົດມາທາງບ້ານນີ້. ຂອບໃຈສ່ຽວ. ໄປ. ກູຝັນຮ້າຍສູ ຝັນຄືກັນ. ໄປແກ້ບະ. ສາທຸ ສາທຸ ເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ ອັນພວກຂ້ານ້ອຍມາແລ້ວເດີ ແລ້ວກະຂໍໂທດທີ່ມາຊ້າ. ນີ້ເດີເຄື່ອງບະ ທີ່ວ່າພວກຂ້ານ້ອຍຈະເອົາມາຖວາຍ. ອັນໄກ່ຫັ້ນນະ ມັນຍັງບໍ່ມີ ກິນໄຂ່ຕົ້ມໄປກ່ອນເດີ ແລ້ວອັນເທື່ອໜ້າສັນຍາວ່າຊິເອົາມາໃຫ້. ສາທຸ ສາທຸ.